ສະບາຍດີ ສະບາຍດີທຸກຄົນເນາະ. ມື້ນີ້ກະຢູ່ເຮືອນເອື້ອຍຮັກ ພີ່ນ້ອງເອີຍເນາະ. ມາກິນເບຍມື້ຄືນນີ້ ກິນເປັດໂຕໜຶ່ງ ກະມານອນເຮືອນລາວເນາະ. ແລະ ຄັນນີ້ແຫຼະ ຂອບນ້ອງສາວໄປສົ່ງ ໄປອັດເພງ ອັນນີ້ແຫຼະ ຄັນນີ້ແຫຼະ ພີ່ນ້ອງເອີຍ. ເບິ່ງຊິຖ່າຍບັນຍາກາດໃນບ້ານເພິ່ນ ພີ່ນ້ອງເອີຍ. ບັນຍາກາດກະຊິຄຶ້ມໆແດ່ຈັກໜ້ອຍ. ເຫັນບໍ່ ມັນກະບໍ່ໄດ້ຫຼາຍປານໃດ ພີ່ນ້ອງເອີຍເນາະ ໃນບ້ານເພິ່ນ. ມື້ນີ້ໄດ້ມີໂອກາດແລ້ວກະໄດ້ອອກຈາກຫັ້ນແລ້ວ ກະບໍ່ທັນໄດ້ອອກ ພີ່ນ້ອງ ບໍ່ທັນໄດ້ເງິນ ບໍ່ທັນໄດ້ເງິນ ພີ່ນ້ອງເອີຍເນາະ. ບໍ່ທັນໄດ້ເງິນກໍເລີຍ ຖ້າໄດ້ເງິນແລ້ວກໍມາຫຼິ້ນນຳເອື້ອຍຮັກ. ຫຼັກເຄືອຂ່າຍມໍ່ໆນີ້ ສັນຍານບໍ່ແຮງ. ອັນນີ້ຫຼັກ 5 ບໍ່? ໄກ່ເພິ່ນຫຼາຍອີ່ຫຼີ ມາພີ່ນ້ອງ ໄກ່ລາວຫຼາຍໆ. ກິນນະ ກິນເຫຍື່ອສະບອນ. ປຸ້ນມັນຮ້ອງ ອອກອີໂອກ ໂອກ ອອກອີໂອກ ໂອກມັນ. ໄກ່ເອື້ອຍເຮົາຫຼາຍເດ້ພີ່ນ້ອງ ມີແຕ່ໄກ່. ເປັດລາວກຳລັງຍ້າຍເປັດແມ່ໄຂ່ພີ່ນ້ອງເອີຍ. ພຸ້ນ ອອກອີອອກ ອອກ ມັນຮ້ອງ. ນີ້ເບຍຢາງລາວພີ່ນ້ອງ ນີ້ເບຍຢາງລາວ. ໂທ້ ເຫັນບໍ່ພີ່ນ້ອງ ເບຍຢາງລາວ ບັກຫຼາຍໆ. ເຫັນເບຍຢາງລາວເອງ. ຜັກຫອມລາວ ຜັກຫອມໂຕຂ້ອຍໃຫ້ຫັ້ນບໍ? ໂອ້ ຕື່ນຕັ້ງແຕ່ 4 ໂມງພີ່ນ້ອງເອີຍ ຕື່ນຕັ້ງແຕ່ 4 ໂມງ ນອນບໍ່ຫຼັບ. ເບຍຢາງລາວງາມ. ງາມແລ້ວເດ້ຜັກຫອມນີ້. ໄກ່ລະ. ເມື່ອຍ. ປະມານນີ້ແຫຼະພີ່ນ້ອງ ເຮືອນເອື້ອຍຮັກເອື້ອຍແພງຂ້ອຍ ບ້ານຫ້ວຍໂຂງ. ມັນກໍບໍ່ໄດ້ໄກບ່ອນເຂົາຢູ່ ໃກ້ໆກັນ ຍ່າງໄປຫາກັນພີ່ນ້ອງເອີຍ. ພຸ້ນ ແຖວບ້ານອັນນີ້. ດຽວຂ້ອຍຊິຕັດຄລິບເມືອຮອດຫ້ອງພີ່ນ້ອງ. ໂອ້ ສະບາຍດີ ສະບາຍດີພີ່ນ້ອງ ສະບາຍດີອີກເທື່ອໜຶ່ງພີ່ນ້ອງເອີຍ. ເບິ່ງນີ້ ໂອ້ ນ້ຳໝອກເບິ່ງ ມືດຕື້ໆ ພີ່ນ້ອງເອີຍ. ຢູ່ໃນຫົນທາງທີ່ເຂົາເຈົ້າດຸດໄມ້ພີ່ນ້ອງເອີຍເນາະ ທີ່ເຂົາເຈົ້າດຸດໄມ້. ວິວຫຼັກລ້ານເນາະເດນີ້. ວິວຫຼັກລ້ານພີ່ນ້ອງເອີຍ ວິວຫຼັກລ້ານ. ງາມບໍ່ພີ່ນ້ອງ? FC ຄອມເມັນມາດູວ່າງາມບໍ່? ງາມບໍ່ນະພີ່ນ້ອງເນາະ? ຜົມກໍບໍ່ໄດ້ຕັດໄປທົ່ວວຽງຈັນເມື່ອວານນີ້. ຂ້ອຍໂຄດດີໃຈພີ່ນ້ອງເອີຍເນາະ ໂຄດດີໃຈທີ່ໄດ້ເຈີອາຈານວັນໄຊ ພີ່ນ້ອງເອີຍ. ໂຄດດີໃຈເມື່ອວານນີ້ ໄປອັດເພງແລ້ວກໍມາພໍ້ເພິ່ນ ເພິ່ນກໍມາອັດເພງຄືກັນ ອາຈານວັນໄຊ ເພິ່ນກໍມາອັດເພງຄືກັນ. ໄດ້ພໍ້ເພິ່ນ ໄດ້ຖ່າຍຮູບກັບເພິ່ນ ດີໃຈທີ່ໄດ້ພົບໄດ້ພໍ້ກັບເພິ່ນ ໄດ້ພົບນັກຮ້ອງໂດ່ງດັງໃນປະເທດລາວ ອາຈານວັນໄຊ ອາຈານວັນໄຊ ແສນສຸກ ພີ່ນ້ອງເອີຍ. ໄດ້ພໍ້ເພິ່ນເມື່ອວານນີ້ ຖືວ່າບຸນເຮົາດີເດ້ ບຸນເຮົາກໍມີຫຼາຍຢູ່ເນາະ ວ່າດວງດີເຕີບພີ່ນ້ອງເອີຍ ໄດ້ພໍ້ອາຈານ ເພາະວ່າເພິ່ນກໍມາອັດເພງຄືກັນເນາະ ມາໄດ້ພໍ້ກັນຢູ່ຫ້ອງອັດອາຈານບຸນມີ ພີ່ນ້ອງເອີຍເນາະ. ເມື່ອວານນີ້ໄດ້ພໍ້ ດີໃຈ ດີໃຈຫຼາຍໆ ດີ ເມື່ອວານນີ້ ບໍ່ຄິດບໍ່ຝັນວ່າຊິໄດ້ພໍ້ອາຈານເພິ່ນເນາະ. ໄດ້ຍິນແຕ່ອັນນະ ໃນແຜ່ນຊີດີ ແລ້ວກະໄດ້ຍິນໃນຢູທູບ ພີ່ນ້ອງເອີຍ. ເມື່ອວານນີ້ກໍເລີຍໄດ້ພໍ້ຕົວຈິງສຽງຈິງ ພີ່ນ້ອງເອີຍ. ວານນີ້ໂຕເປັນໆ ຍັງຫຼໍ່ ພີ່ນ້ອງເອີຍເນາະ. ອາຈານແສນສຸກ ແມ່ນ ອາຈານວັນໄຊ ແສນສຸກ ຍັງຫຼໍ່ ພີ່ນ້ອງເອີຍ ຍັງຫຼໍ່. ພໍ້ເມື່ອວານນີ້ ຂໍຕິດຕາມດົນແລ້ວໃດ໋ ແຕ່ຂ້ອຍກໍບໍ່ໄດ້ຮ້ອງ ບໍ່ໄດ້ຮຽນຮ້ອງເພງເພິ່ນເນາະ. ຢາກໄດ້ເສື້ອເພິ່ນ ເຫັນເພິ່ນອັນນະ ເຮັດເສື້ອຂາຍບໍ່? ເຫັນອາຈານວັນໄຊ ແສນສຸກ ເຮັດເສື້ອຂາຍບໍ່? ຢາກໄດ້ພີ່ນ້ອງເອີຍ. ໄດ້ພໍ້ເພິ່ນເມື່ອວານນີ້ ໂອ້ຍ ດີໃຈ. ເອົາບຸນບາລະມີນຳຄູບາອາຈານ. ມື້ນີ້ກະມາແຕ່ເຮືອນເອື້ອຍຮັກຫັ້ນແຫຼະພີ່ນ້ອງເອີຍເນາະ. ມາແຕ່ເຮືອນເອື້ອຍຮັກ ແລ້ວກະມາໄປກິນອັນນະ ເບຍກິນເປັດນຳເອື້ອຍ ແລ້ວກະມາແຕ່ເຊົ້າ ມາແຕ່ 5 ໂມງພີ່ນ້ອງ. ບັນຍາກາດ ເຫັນອັນນະ ວິວສວຍ ເຫັນວິວງາມນະຄັບຜົມ. ຜົມກໍເລີຍຖ່າຍໃຫ້ FC ໄດ້ດູນະຄັບ ໃຫ້ FC ໄດ້ເບິ່ງນະພີ່ນ້ອງ. ເຫັນບໍ່ ບັນຍາກາດ ໂອ້ຍ ວິວຫຼັກລ້ານພີ່ນ້ອງເອີຍ ຢູ່ນີ້ ວິວຫຼັກລ້ານ. ເຂົາເຈົ້າເຮັດທາງແລ້ວເນາະ ເຂົາເຈົ້າເຮັດທາງໃໝ່ພີ່ນ້ອງເອີຍເນາະ. ດຽວຈັກໜ້ອຍຂ້ອຍຊິຊ່ວຍໆ ພວກຂ້ອຍ ຂ້ອຍຊິໄປຖ່າຍທາງນັ້ນພີ່ນ້ອງເອີຍ. ມື້ນີ້ໄດ້ຈັກສອງ ຫ້າຄລິບ ຫົກຄລິບພີ້ແຫຼະພີ່ນ້ອງເອີຍ ມື້ນີ້ນະ. ວານນີ້ລືມຖ່າຍພີ່ນ້ອງ ທາງຕື່ນເຕັ້ນແດ່ເນາະ ກໍເລີຍບໍ່ໄດ້ຖ່າຍໃຫ້ FC ໄດ້ເບິ່ງ. ໄປວຽງຈັນມື້ວານນີ້ພີ່ນ້ອງເອີຍ ກໍເລີຍບໍ່ໄດ້ຖ່າຍໃຫ້ FC ໄດ້ເບິ່ງເນາະ. ຕື່ນເຕັ້ນແດ່ເນາະພີ່ນ້ອງ. ໄດ້ພໍ້ຄູບາອາຈານກະຕື່ນເຕັ້ນໜ້ອຍໜຶ່ງ. ເພງໜຶ່ງໂດນເພື່ອຊິແລ້ວພີ່ນ້ອງເອີຍ ເພງສັງຂານຜ່ານໃຈໂດນ ບໍ່ແມ່ນ ສັງຂານຜ່ານໃຈ ບໍ່ດົນປານໃດພີ່ນ້ອງ ຂ້ອຍອັດເນາະ ຂ້ອຍອັດອັນ ຂ້ອຍອັດຮອບແລກຜ່ານເລີຍ ສັງຂານຜ່ານໃຈ ແລ້ວກະເພງອົກຫັກຈາກສາວຈະເລີນໄຊກະເທື່ອດຽວຜ່ານເນາະ ເພາະວ່າສຽງມັນບໍ່ຕ່ຳຢູ່ຫັ້ນ ແລ້ວຄີມັນບໍ່ສູງອີກຢູ່ຫັ້ນ. ເພງອັນນີ້ຂ້ອຍສອງເທື່ອຂ້ອຍສັບ ເພງຊ້ຳຮັກຈາກສາວລາວງາມ ສັບຫຼາຍເທື່ອພີ່ນ້ອງເອີຍ ເພງອັນນີ້ ກິນນ້ຳສອງເທື່ອຈັ່ງແລ້ວ ເມື່ອວານນີ້. ບັນຍາກາດພີ່ນ້ອງເອີຍ ຄືເກົ່າຄືເດີມຫັ້ນແຫຼະພີ່ນ້ອງເອີຍ ຢູ່ດົງຢູ່ປ່າຄືເກົ່າພີ່ນ້ອງເອີຍ ບໍ່ທັນໄດ້ໄປພີ່ນ້ອງ ມື້ບໍ່ທັນໄດ້ໄດ້ເງິນພີ່ນ້ອງເອີຍເນາະ. ທັນໄດ້ເງິນ ທັນໄດ້ເງິນໄດ້ຄຳພີ່ນ້ອງເອີຍເນາະ ກະບໍ່ທັນໄດ້ໄປເນາະ. ບັນຍາກາດຍາມເຊົ້າ ຍາມເຊົ້າໆ ອີ່ຫຼີຫຼໍພີ່ນ້ອງເອີຍ. ມື້ນີ້ໝໍໄດ້ຖ່າຍນະ. ເວລາເຮົາຍ່າງມັນກະຊິສັ່ນແດ່ໜ້ອຍໜຶ່ງ ກະຂໍໂທດຂໍອະໄພນຳ FC ຫຼາຍໆເດີພີ່ນ້ອງ ໂທລະສັບບໍ່ໄດ້ກັນສັ່ນເນາະ. ໄມ້ກັນຊອກກັນສັ່ນຂ້ອຍກະເພເບິດແລ້ວພີ່ນ້ອງເອີຍເນາະ. ຖ້າຢູ່ຢູທູບຜ່ານກະບໍ່ຜ່ານຈັກເທື່ອພີ່ນ້ອງເອີຍ. ພໍດີຊື້ ຢາກໄດ້ກອງ ຢາກໄດ້ກອງແຕ່ບໍ່ມີເງິນພີ່ນ້ອງ ບໍ່ມີງົບ ຢາກໄດ້ກອງໂກໂປ ກອງອີ່ຫຍັງກໍໄດ້ພີ່ນ້ອງເອີຍ ແຕ່ພຽງວ່າບໍ່ແມ່ນກອງໂກໂປ ກະລຸ້ນພີ່ສັງວະ ແບບນັ້ນກໍໄດ້ພີ່ນ້ອງເອີຍ ແຕ່ພຽງວ່າເຮົາມີເງິນຊື້ ຂ້ອຍຖາມ 10 ປາຍລ້ານ ເປີດໂທ້ ຖ້າຜູ້ໃດທີ່ຢາກຊ່ວຍເຫຼືອເລີ ກໍຊ່ວຍໄດ້ພີ່ນ້ອງເອີຍເນາະ. ເບິ່ງບັນຍາກາດໃນຫ້ວຍໃນຮ່ອງ ໜອງລວມເຂົາເຈົ້າພີ່ນ້ອງເອີຍເນາະ. ຂ້ອຍຖາມອ້າຍຮັກຂ້ອຍເມື່ອວານນີ້ ຂ້ອຍຖາມຜົວນະ ຖາມຜົວເອື້ອຍໃສ ດຽວຂ້ອຍຊິຖ່າຍ ເຫັນບໍ່ພີ່ນ້ອງ ມັນເປັນລຳຫ້ວຍພີ່ນ້ອງເອີຍເນາະ ເປັນລຳຫ້ວຍ ແລ້ວກະເຂົາກະຕັນຢູ່ນີ້ ເປັນໜອງ ເປັນອັນນັ້ນ ແລ້ວເພິ່ນວ່າອີ່ຫຍັງ ແຕ່ກີ້ເຂົາຖິ້ມລະເບີດບໍ່ຢູ່ນີ້ ມັນຍັງ ກໍເລີຍເປັນໜອງ ພອງດຽວນີ້ເລີຍນະພີ່ນ້ອງ ເຂົາເຈົ້າຖິ້ມ ແນວເຂົາຕີເສິກແຕ່ກີ້ເດ້ ເຂົາຖິ້ມລະເບີດແລ້ວກະ ເຂົາກໍເລີຍຈົກຢູ່ນີ້ເລີຍ. ເຂົາຄົ້ນຫາແບບເອົາມາທຳລາຍຖິ້ມຫັ້ນນະ ພວກເກັບກູ້ເອົາມາທຳລາຍຖິ້ມ. ໄປໄກໆນະ ພູເດ້ພີ່ນ້ອງ ເຫັນບໍ່? ພູເດ້ນະ ຕີນພູແລ້ວຂ້ອຍຢູ່ນີ້ນະ ໂຄດງາມ ພີ່ນ້ອງເອີຍ ມື້ນີ້. ເອົາ ຄລິບນີ້ກະຊິຈົບແຕ່ພຽງສ່ຳນີ້ພີ່ນ້ອງ. ຢ່າລືມກົດໄລກົດແຊໃຫ້ບ່າວນ້ອຍຄຳໂຊກນີ້ເດີພີ່ນ້ອງເນາະ. ຢ່າລືມກົດໄລກົດແຊໃຫ້ບ່າວນ້ອຍແດ່ເນາະ. ບາຍບາຍ.